ການປ່ຽນຊື່ນະຄອນປາກເຊມາເປັນນະຄອນຄຳໄຕສີພັນດອນເນາະ ຂ້າພະເຈົ້າຄິດວ່າມີຂໍ້ດີ ແລະ ຂໍ້ເສຍດັ່ງນີ້. ຂໍ້ດີແມ່ນມັນເປັນການສ້າງເນາະ ສ້າງແບຣນສັນຍະລັກທາງດ້ານການເມືອງເນາະ ແລ້ວກະສາມາດດຶງດູດບັນດາໂຄງການຍຸດທະສາດເນາະ ໃນອະນາຄົດ ເຮັດໃຫ້ລູກຫຼານ ປະຊາຊົນຄົນລຸ້ນຫຼັງເນາະ ໄດ້ສຶກສາແນວຄວາມຄິດເນາະ ແລ້ວກະການເມືອງເນາະ ແລ້ວກະປະຫວັດສາດ. ຂໍ້ເສຍແມ່ນນະຄອນປາກເຊເນາະ ເຊິ່ງເປັນສັນຍະລັກທາງດ້ານເສດຖະກິດເນາະ ຂອງບັນດາແຂວງພາກໃຕ້ເນາະ ມາແຕ່ຍາວນານເນາະ ໃນຄາວອະດີດ ເຊິ່ງມັນຈະເຮັດໃຫ້ສູນເສຍເນາະ ຊອບພາວເວີ ສຳລັບບຸກຄົນທີ່ບໍ່ເຫັນດີນຳເນາະ ຫຼື ບຸກຄົນທີ່ຕໍ່ຕ້ານເນາະ ຈາກພາຍໃນ ແລະ ຕ່າງປະເທດເນາະ ເຂົາອາດຈະກີດກັ້ນຈັ່ງຊັ້ນຈັ່ງຊີ້ເນາະ ເຮັດໃຫ້ລາຍຮັບຂອງແຂວງເນາະ ອາດຈະຫຼຸດລົງໃນອະນາຄົດ. ເພາະວ່າບໍ່ພຽງແຕ່ປະເທດໃດໃນໂລກນີ້ ໃນຍຸກປັດຈຸບັນເນາະ ແມ່ນອີງອາໄສ ແມ່ນຫາກິນນຳຊອບພາວເວີເນາະ ແລະ ກໍເປັນການສ້າງຄ່າໃຊ້ຈ່າຍເນາະ ໃຫ້ກັບແຂວງ ໃຫ້ກັບປະເທດ ແລະ ກະທຸລະກິດເນາະ ບຸກຄົນ ໃນໄລຍະສັ້ນ ໄລຍະຍາວ.